ປີໜ້າກໍເຮັດອີກບໍ່ນະບຸນນີ້ເນາະ? ຄືວ່າເຮັດທຸກປີບໍ່? ປີໜ້າເຮັດທຸກປີ ເຮັດທຸກປີ ເພິ່ນວ່າ ກໍສ່ຳວ່າມາ ທຸກວັນທີ 23 24 ແລ້ວແຕ່ອັນນີ້ເນາະ ຂໍໃຫ້ຫຼັງສົງການນີ້ເພິ່ນກໍເຮັດແລ້ວເນາະ ຫຼັງສົງການ. ໄປພີ່ນ້ອງ ດຽວຊິພາຣີວິວສາລາເພິ່ນນີ້ແຫຼະ ທີ່ເພິ່ນຈະປຸກ ກໍຄືບ່ອນນີ້ເພິ່ນວ່າຈະຍົກອອກນະ ໄປພີ່ນ້ອງ ເພິ່ນຈະຍົກສາລາໂຕນີ້ ບໍ່ຮູ້ວ່າຍົກໄປທາງໃດ. ໄດ້ກິນເດ້ນີ້ ເຫັນບໍ່ຢູ່ເຮືອນນະ ບາງຄັ້ງເຮັດຈັ່ງໄດ້ກິນ ຄືໄດ້ ຄືເອົາລົງຈົນເບິດ ບໍ່ໄດ້ຂຶ້ນໃຫ້ ຈັກໃຜມາ ບານສະລິ ເຂົາຂຶ້ນໃຫ້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທເດີ. ມື້ນີ້ບ່າວນົງໄດ້ມາທຳບຸນຢູ່ທີ່ບ້ານດອນຊາດ ພໍ່ແມ່ພີ່ນ້ອງ. ຊ່ວງນີ້ບ່າວນົງກະບໍ່ຄ່ອຍສະບາຍປານໃດນະ ພໍ່ແມ່ພີ່ນ້ອງຄືຊິສະບາຍດີ ແຕ່ບ່າວນົງເຈັບຕາ ພໍ່ແມ່ພີ່ນ້ອງ ໜ້າຈະເປັນຝີທາງໃນຫັ້ນແຫຼະ ແຕ່ວ່າບໍ່ແຮງ ກິນຢາແລ້ວນະ. ເປັນຈັ່ງໃດບ່າວນົງກະລຽນເຊີນຈະເລີນພອນເນາະ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ເຊີນຊວນ. ມື້ນີ້ບ່າວນົງມາບອກບຸນວ່າຊັ້ນເຖາະ ພໍ່ແມ່ພີ່ນ້ອງ ມາບອກບຸນກ່ຽວກັບການສ້າງສາລາປະລຽນທຳ ພໍ່ແມ່ພີ່ນ້ອງ. ພາສາໄທວ່າສາລາເນາະ ພາສາລາວກໍວ່າໂຮງສາລາຄືກັນນັ້ນແຫຼະ ພໍ່ແມ່ພີ່ນ້ອງ. ພໍດີໄດ້ຍິນເຖົ້າແກ່ໃນໂຮງເພິ່ນ ແລ້ວກະພະອາຈານເພິ່ນ ເພິ່ນກໍໄດ້ເວົ້າກ່ຽວກັບການສ້າງສາລາຫຼັງໃໝ່ ເຊິ່ງຫຼັງເກົ່ານີ້ກໍເປັນຫຼັງໄມ້ ພໍ່ແມ່ພີ່ນ້ອງ ເປັນຫຼັງໄມ້ ກໍໃຊ້ເວລາຫຼາຍປີແລ້ວ ມັນກໍຜຸພັງ ເພິ່ນວ່າ. ເພິ່ນກໍເລີຍມີໂຄງການທີ່ຈະເຮັດສາລາຫຼັງໃໝ່ ດ້ວຍການເປັນເສົາປູນ ພໍ່ແມ່ພີ່ນ້ອງ ເສົາປູນສູງ 5 ແມັດ ສູງ 5 ແມັດ ແລ້ວກະໜ້າ 18 ພໍ່ແມ່ພີ່ນ້ອງ ໜ້າ 18 ຖືວ່າໃຫຍ່ ພໍ່ແມ່ພີ່ນ້ອງ ລວມທັງເບິດ 24 ຕົ້ນ 24 ເສົາເນາະ 24 ເສົາ. ເປັນຈັ່ງໃດພໍ່ແມ່ພີ່ນ້ອງ ຖ້າຢາກຮ່ວມທຳບຸນນຳກໍສາມາດຕິດຕໍ່ບ່າວນົງໄດ້. ແຕ່ໄດ້ຍິນຄ່າວໆວ່າລາຄາເສົາແຕ່ລະເສົານີ້ ໜຶ່ງຕົ້ນ ໜຶ່ງເສົານີ້ ເພິ່ນປະເມີນວ່າປະມານ 2,000 ບາດ ແຕ່ນີ້ລະຄືລາຄາທີ່ຍັງບໍ່ແນ່ນອນ ເພາະວ່າຈັ່ງໃດ ເພິ່ນຈະສັ່ງເສົາພິເສດ ສັ່ງເສົາເຮັດເປັນພິເສດ ພໍ່ແມ່ພີ່ນ້ອງ. ສັ່ງເສົາພິເສດກໍຄືໃຫ້ເພິ່ນໃສ່ເຫຼັກໜາໆ ເຫຼັກເສັ້ນໃຫຍ່ ເຫຼັກ 12 ຫຼື ເຫຼັກ 12 ນີ້ແຫຼະ ເຫຼັກ 14 ກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ແຕ່ເພິ່ນວ່າຕ້ອງສັ່ງເຫຼັກໃຫຍ່ ເຫຼັກໃຫ້ມັນແບບໄດ້ມາດຕະຖານເນາະ ເພື່ອມັນແໜ້ນໜາຖາວອນ ເພິ່ນວ່າຈັ່ງຊີ້. ເພິ່ນກໍເລີຍປຶກສາກັນວ່າ ຖ້າເຮົາໄປສັ່ງເສົາພິເສດ ມັນຈະລາຄາເທົ່າໃດ? ແຕ່ທີ່ລາຄາ 2,000 ນັ້ນ ອາດຈະເປັນລາຄາທີ່ເຂົາຫຼໍ່ແລ້ວ ຫຼື ເສົາທີ່ເຂົາເຮັດແລ້ວ ເປັນລາຄາ 2,000 ບາດ ແຕ່ວ່າເພິ່ນບໍ່ເອົາ ເພິ່ນກຳລັງປຶກສາກັນວ່າ ເຮົາຊິໄປສັ່ງເສົາເປັນພິເສດ ເສົາພິເສດນັ້ນນະເນາະ ເປັນເສົາຂອງເຮົາເອງ 24 ເສົາ ພໍ່ແມ່ພີ່ນ້ອງ ຖືວ່າໃຫຍ່ນະສາລາ ເພາະວ່າສາລາຫຼັງນີ້ມັນກະດົນມາຫຼາຍປີ ເກືອບບໍ່ແມ່ນ 10 ກວ່າປີແລ້ວ ພໍ່ແມ່ພີ່ນ້ອງ 10 ກວ່າປີແລ້ວ ເປັນຫຼັງໄມ້ ແຕ່ວ່າວັດນີ້ບໍ່ມີຄູບາອາຈານ ພໍ່ແມ່ພີ່ນ້ອງ ເພິ່ນຈະຈັດງານທຸກປີ ປະມານວັນທີນີ້ແຫຼະ ພໍ່ແມ່ພີ່ນ້ອງ ຫຼັງສົງການ ປະມານວັນທີ 20 ກວ່າໆ ຫຼັງສົງການເນາະ ເພິ່ນກໍຊິຈັດງານ ຈັດງານຫາຍາປູ່ເພິ່ນນັ້ນແຫຼະ ທຳບຸນອຸທິດສ່ວນບຸນສ່ວນກຸສົນຫາຫຼວງປູ່ຜູ້ທີ່ສ້າງວັດນີ້ນະ ພໍ່ແມ່ພີ່ນ້ອງ ເພິ່ນກໍຈະຈັດງານທຸກປີ. ຮະ? ບໍ່ເມືອ. ໂອເຄ ມື້ນີ້ກໍເລີຍມາແຈ້ງບຸນເພິ່ນ ພໍ່ແມ່ພີ່ນ້ອງ ຖ້າຜູ້ໃດຢາກຮ່ວມທຳບຸນນຳກະສາມາດຕິດຕໍ່ໄດ້ເນາະ ມາຍັງບ່າວນົງ ແຕ່ບ່າວນົງມື້ນີ້ຊິໄປຖາມກ່ຽວກັບບາດານ ພໍດີວັດນີ້ກໍບໍ່ມີບາດານ ພໍ່ແມ່ພີ່ນ້ອງ ບໍ່ມີບາດານ ແລ້ວກໍວັດທີ່ມັນຢູ່ສູງ ມັນຢູ່ສູງແບບວ່າມັນສູງຫັ້ນນະ ພໍ່ແມ່ພີ່ນ້ອງ ມັນເປັນເນີນສູງ ແລ້ວບັດນີ້ການເຈາະບາດານ ເພິ່ນເຈາະສອງໝ່ອງແລ້ວ ເຈາະສອງໝ່ອງແລ້ວບັດນີ້ ຮູ້ສຶກວ່າຕົກລະດູ ເມສາ ເດືອນເມສາ ພຶດສະພານີ້ ນ້ຳມັນບໍ່ຄ່ອຍມີ ພໍ່ແມ່ພີ່ນ້ອງ ເພາະວ່າເຂດແຖວນີ້ຫັ້ນ ເພິ່ນເຈາະເກືອບ 30 ກວ່າແມັດ 30 ກວ່າແມັດ 35 36 ນີ້ແຫຼະ ຕົກມາຮອດຍາມແລ້ງ ນ້ຳມັນຈະເບິດນະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍເຈາະໃໝ່ ອຸດສ່າວ່າເຈາະສອງໝ່ອງແລ້ວໃນວັດ ເພິ່ນເຈາະທາງພຸ້ນສ່ວນຫຼາຍ ເຈາະທາງພຸ້ນແລ້ວບັດນີ້ ມັນກໍບໍ່ມີນ້ຳ ຕົກມາຮອດເດືອນເມສາ ກໍເລີຍບ່າວນົງກໍຊິມາຖາມ ໄປຖາມລາຄາ ພໍດີແມ່ເພິ່ນຢາກຮ່ວມທຳບຸນນຳມື້ນີ້ ເຫັນເພິ່ນວ່າຢາກເຈາະນ້ຳບາດານໃຫ້ວັດ ເພາະວ່າເພິ່ນກໍເນັ້ນເລື່ອງນ້ຳ ເພາະວ່າເພິ່ນເຮັດກ່ຽວກັບນ້ຳ ເຮັດໃຫ້ຊີວິດຊຸ່ມເຢັນ ເຮັດໃຫ້ຊີວິດເຢັນວ່າຊັ້ນເຖາະເນາະ. ຄິດວ່າບ່າວນົງກໍຊິໃຫ້ເພິ່ນມາຢາມ ມາກວດເບິ່ງອີກເທື່ອໜຶ່ງ ມາກວດເບິ່ງອີກເທື່ອໜຶ່ງວ່າ ນ້ຳມັນຊິມີຊ່ວງໃດ ມັນຊິມີແຖວໃດຫັ້ນນະ ເພາະວ່າເຮົາມາເຈາະເດືອນເມສາ ເດືອນພຶດສະພານີ້ ເຮົາຈັ່ງຊິຮູ້ວ່ານ້ຳມັນມີໝ່ອງໃດ ຕົງໃດທີ່ມັນຖືກສາຍນ້ຳ. ຖ້າເຮົາໄປເຈາະຍາມເດືອນທີ່ວ່າຍາມຝົນຕົກ ຫຼືຍາມລະດູຝົນຕົກນັ້ນ ໝ່ອງໃດມັນກໍມີນ້ຳເບິດ ແມ່ນພີ່ນ້ອງ ແມ່ນບໍ່? ອັນນີ້ຫາກັບຝົນເດີ ເມື່ອຄືນນີ້ຝົນຕົກ ຄືນນີ້ຝົນຕົກແບບຊ່ຳໆ ພໍ່ແມ່ພີ່ນ້ອງ ຕົກບໍ່ແຮງດອກ ແຕ່ວ່າມັນກໍບໍ່ວ່າຈະມີນ້ຳຫຼາຍດອກເນາະ. ໂອເຄ ມື້ນີ້ກໍຊິພຽງເທົ່ານີ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຕັກບາດຢາດນ້ຳແລ້ວ ພໍ່ແມ່ພີ່ນ້ອງເພິ່ນກໍລ້າງຖ້ວຍລ້າງຊາມນີ້ແຫຼະ ຍາມບຸນຍາມສິນ ພໍ່ແມ່ພີ່ນ້ອງຊາວບ້ານເພິ່ນກໍຮ່ວມແຮງຮ່ວມໃຈກັນລ້າງຖ້ວຍລ້າງຊາມ. ແລ້ວບັດນີ້ງານຢູ່ນີ້ຫັ້ນບໍ່ມີການຂ້າສັດຕັດຊີວິດນະ ພໍ່ແມ່ພີ່ນ້ອງ ເປັນງານວັດນີ້ເພິ່ນຈະບໍ່ຂ້າສັດຕັດຊີວິດ ເພິ່ນຈະເອົາໃຫ້ຊາວບ້ານແຕ່ລະເຮືອນແຕ່ລະຫຼັງ ເອົາພາເຂົ້າມາ ເອົາພາເຂົ້າລົງມາ ເພື່ອຖວາຍຄູບາອາຈານ. ຫຼັງຈາກນັ້ນເພິ່ນກະໃຫ້ອອກຕົນຍາດໂຍມເພິ່ນກິນ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນກະເຮັດກັນແບບນີ້. ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ ຖ້າຜູ້ໃດຢາກຮ່ວມບຸນນຳບ່າວນົງເນາະ ບ່າວນົງກະຊິຈອງແຄ່ເສົາໜຶ່ງ ພໍ່ແມ່ພີ່ນ້ອງ ບ່າວນົງກະບໍ່ມີເງິນຫຼາຍ ບ່າວນົງກະຄືວ່າແຫຼະ ວິວກໍບໍ່ຄ່ອຍດີ ພໍ່ແມ່ພີ່ນ້ອງ ວິວບໍ່ຄ່ອຍດີ ເງິນກໍເລີຍບໍ່ຂຶ້ນ ພໍ່ແມ່ພີ່ນ້ອງເນາະ. ເດືອນນີ້ກໍບໍ່ຮູ້ວ່າຊິຮອດ 100 ຫຼຽນຫຼືບໍ່ ເດືອນເມສານີ້ເນາະ. ຈັ່ງໃດກໍຂໍຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເດີ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຸຂະພາບແຂງແຮງ ລ່ຳລວຍເງິນທອງ ຂອບພະຄຸນຫຼາຍໆ. ເຮັດໂລດ ບໍ່ມີໃຜມາຢູ່ກໍຢ່າ ພະພຸດທະຮູບເດຊັ້ນນະ ເພິ່ນກໍຍັງຢູ່ໃນນີ້ ບໍ່ເຮັດ ບໍ່ໃຫ້ນັ້ນບ່ອນຢູ່ບ່ອນພັກ ບ່ອນນັ້ນ ຊຸມເຈົ້າຊິກາບໄຫວ້ໄດ້ຊັ້ນ ຮັກສາເອົາຫັ້ນແຫຼະ ປະຕິສັງຂອນ ໃຫ້ມັນຈົບມັນງາມ ໃຫ້ມັນອັນນັ້ນໄປເລື້ອຍໆເດ້ເນາະ. ເອົາຄາລະວະຢາດນ້ຳກ່ອນຈຶ່ງນັບ ສັນເຂົ້າແລ້ວເຈົ້າຈຶ່ງວ່າກັນ. ຫັນໜ້າເຂົ້າມາກ່ອນ ຫັນໜ້າເຂົ້າມາກ່ອນບັດນີ້. ຮັລໂຫຼ ເອົາຫັນໜ້າມາ ຫັນໜ້າມາກ່ອນ ປະເບິດທຸກຢ່າງ ຢາດນ້ຳແລ້ວຈຶ່ງເຮັດ. ຫັນໜ້າມາກ່ອນ ຢາດນ້ຳເບິດຈຶ່ງເຮັດຕໍ່ ຈຶ່ງກວດກາເຂົ້າ. ກາເຍນະ ວາຈາຍະ ວະ ເຈຕະສາ ວາ ປຸດເທ ກຸກຳມັງ ປະກະຕັງ ມະຍະຍັງ ພຸດໂທ ປະຕິຄັນຫາຕຸ ໄຊຍັນຕັງ ສັງເວໂສ ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍະຍັງ ທຳໂມ ປະຕິຄັນຫາຕຸ ໄຊຍັນຕັງ ກາລັງ ວະເລຕຸງ ວະທັນ ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍະຍັງ ສັງໂຄ ປະຕິຄັນຫາຕຸ ໄຊຍັນຕັງ ກາລັງ ວະເລຕຸງ ວະ ສັງເຄ. ຫຼັງຈາກຄູບາອາຈານໃຫ້ພອນແລ້ວ ຢາດນ້ຳແລ້ວ ຄູບາອາຈານສັນເຂົ້າແລ້ວ ພາກັນກວດກາ ເງິນລວມນີ້ ຕົ້ນໄດ້ເທົ່າໃດ ເພາະວ່າສ່ວນໜຶ່ງກໍຊິແບ່ງເຂົ້າໄວ້ກໍ່ສ້າງນຳ ຄືເວົ້າແຫຼະເນາະ ໄດ້ຈັກຕົ້ນກໍຊື້ເທົ່ານັ້ນ ໄດ້ສີ່ຫ້າຕົ້ນກໍຊື້ສີ່ຫ້າຕົ້ນ ແປດຕົ້ນກໍຊື້ແປດຕົ້ນ ແລ້ວກໍພາກັນລົງໄປຫົດສົງທາດຍາປູ່ພັນເຈັດນະ ພາກັນຫົດສົງໂລດ. ອິຊິຕັງ ປັດຕິຕັງ ຕຸຍຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ວິວັດຊັນຕຸ ສັບພະໂລ ທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ມະຍັນຈັກຂຸ ທັກຂິນາ ທິນນາ ສັງຄະມິ ສຸປະລິດທິຕາ ທີຄະຮັນຕັງ ຫິຕາຍະ ສັດຖາ ໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານັງ ປູຊາຈະ ກັນຕາ ອຸລາລະພະລັນຈະ ພິກຂູນາມະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະຄັນຕິ. ສາທຸ ສາທຸ ເອຕັງ ວະລັງ ປະຕິຄັນຫາມະ ພວກຂ້ານ້ອຍທັງຫຼາຍໄດ້ຮັບເອົາພອນອັນປະເສີດຂອງພະຄຸນເຈົ້າທີ່ກ່າວມາແລ້ວນັ້ນ ຂໍຈົ່ງໄປຄ້ຳຊູຍູ້ໜູນແກ່ດວງຈິດວິນຍານຂອງຍາປູ່ພັນເຈັດ ແລະ ພໍ່ແມ່ປູ່ຍ່າຕາຍາຍທີ່ໄດ້ລ່ວງລັບ ແລະ ຄອບຄົວຂອງໝູ່ພວກຂ້ານ້ອຍທັງຫຼາຍ ໝົດທຸກຕົນທຸກຄົນ ແດ່ກໍຂ້າເທີດ. ຫັນທະຖານິ ມະຍັງ ພັນເຕ ອະວຸດສາມະ ພະຫຸກິດຈະ ມະຍັງ ພະຫຸກະລະນິຍາ ຍະສັດຖາ ຕຸມເຫ ກະລັງ ວະຍະຖາ ສາທຸ ພັນເຕ ອາຍັງ ເອກະນັງ ສັກກະໂລ ໂອກາສະ ອາຍັງ ລັດຕະນັງ ສັກກະໂລ ສາ ມອບໃຫ້ນາຍບ້ານ ໂອກາສະ ເທວະຕາ ລັດຕະນັງ ທ່ານຜູ້ເຮັດຜູ້ທຳຜູ້ສະຫຼຸບ ແລ້ວເພິ່ນຍາດໂຍມຟັງ ທານເຂົ້າກ່ອນນະ ກິນເລີຍ ເນາະ ຖືວ່າເປັນມື້ດີເນາະ ເປັນໂອກາດດີທີ່ໄດ້ມາທຳບຸນຮ່ວມສາດຕັກບາດຮ່ວມຂັນໃນມື້ນີ້ເນາະ ກໍຖືວ່າເປັນປີໃໝ່ເນາະ ໃນປີໃໝ່ກໍໄດ້ຫົດສົງພໍ່ແມ່ຄູບາອາຈານ ຫົດສົງພະພຸດທະຮູບເນາະ ຫຼັງຈາກແມ່ອອກພໍ່ອອກ ເອົານ້ຳຢາດໄປຖອກແລ້ວ ແລ້ວກະຜູ້ໃດຢາກສົງເດີ ຢາກສົງທາດເນາະ ສົງທາດອັນຂອງຍາປູ່ພັນເຈັດເນາະ ຍາປູ່ວັນ ກະຫົດໄດ້ເດີ ແມ່ອອກລູກຫຼານເດີ ບ້ານດອນສາດເຮົາເດີ ຖືວ່າກຽມນ້ຳອົດນ້ຳຫອມເນາະ ຍາປູ່ວັນພັນເຈັດ ລະນຶກເຖິງບຸນຄຸນເພິ່ນ ໃນປີໃໝ່ປີນີ້ເນາະ ມີຊາວບ້ານດອນສາດກັບບ້ານທຳພະມາຫຼາຍຢູ່ບໍ່? ວັດທຳພະເຮົາເດ້ ມາຢູ່ບໍ່? ມາຫຼາຍບໍ່? ກະລາງເໜືອເດ້ ກະລາງໃຕ້ ວ່າແຕ່ແລ້ວມາຫຼາຍບໍ່? ວ່າແຕ່ແລ້ວກໍມາເນາະ ບາງຄົນກໍໂມ່ນຳບໍ່ທັນ ທາງບ້ານກໍແລ່ນນຳກໍມີ ຄິດວ່າບ້ານດອນສາດ ຖືວ່າຈຸດປະສົງໃນມື້ນີ້ເຮົາໄດ້ເຮັດບຸນ ບຸນຫຍັງ? ບຸນປີໃໝ່ ສົ່ງທ້າຍປີເກົ່າ ເຮັດພາເຂົ້າເນາະ ເຮັດຊຸດສັກອະນີຈາ ເພື່ອອຸທິດຫາດວງວິນຍານເພິ່ນຜູ້ມີພະຄຸນເນາະ. ຫຼັງຈາກນັ້ນກໍຊິໄດ້ແຈ້ງໃຫ້ອອກຕົນຍາດໂຍມເຂົ້າໃຈຕື່ມ ກໍຍັງມີທ່ານເຮົາເຈີເນາະ ເພາະວ່າປັດຈຸບັນນີ້ເນາະ ທາງສາລາເຮົາຢູ່ນີ້ເນາະ ກໍແມ່ນວ່າຊຸດໂຊມແດ່ ເພາະວ່າເຮົາກໍຊິໄດ້ກະກຽມເນາະ ຊິໄດ້ເຮັດເປັນເສົາດິນບາດນີ້. ຫ້ອງນ້ຳແລ້ວລະບໍ່? ຫ້ອງນ້ຳເຮົາແລ້ວບໍ່? ແລ້ວສຳເລັດແລ້ວເນາະ ສຳເລັດກໍຍັງມີພັກ ກໍເລີຍກໍຄ່ອຍໄປອີກເນາະ. ດີໃຈຢູ່ບໍ່ແມ່ອອກ ຫ້ອງນ້ຳແລ້ວແລ້ວ? ບໍ່ມີແຕ່ນ້ຳກໍຄ່ອຍໄປເນາະ. ຫາບມາກັນມີງານກັບເຮືອນລະຄຸລະຄຸເນາະ. ເອົາ ຕໍ່ໄປນີ້ແມ່ນວ່າຊິໄດ້ເຮັດສາລາຫຼັງໃໝ່ກວ່າເກົ່າອີກເດີ ຫຼັງໃຫຍ່ກວ່າເກົ່າ ເພາະວ່າເຮົາຄ່ອຍທ້ອນໂຮມນັບແຕ່ມື້ນີ້ໄດ໋. ນັບແຕ່ມື້ນີ້ເຮົາຈະໄດ້ທ້ອນໂຮມປັດໄຈເຮັດສາລາໃໝ່ ຫຼັງໃໝ່ ເຮັດສາລາດິນບາດນີ້ນະ ມີແຕ່ເອົາໄມ້ເນາະ. ບອກລູກຫຼານກ່າວ ບອກເດີ ບອກລູກຫຼານຜູ້ໄປເຮັດວຽກຢູ່ໃນເມືອງ ກໍບອກກັນເນາະ. ປັດຈຸບັນນີ້ທາງບ້ານເຮົາເພິ່ນໄດ້ສ້າງສາລາຫຼັງໃໝ່ ໃນປັດຈຸບັນນີ້ທ້ອນໂຮມຊື່ເສົາ ຮຽນເຊີນຈະເລີນພອນເນາະ. ອັນນີ້ກະແລ້ວແຕ່ສັດທາປະກອບສ່ວນໜ້ອຍຫຼາຍກະໄດ້ຕື່ມຕົ້ນຈຸດພຸ້ນແຫຼະເນາະ. ໃນໂອກາດເວລາມື້ນີ້ກະທາງກຳມະການເພິ່ນໄດ້ທ້ອນໂຮມຢູ່ ປັດໄຈທີ່ນີ້ເປັນສ່ວນລວມເນາະ ຫຼາຍຄົນຮ່ວມກັນເນາະ ແລ້ວກະຊິໄດ້ລວມຍອດ ໃນມື້ນີ້ນີ້ເປັນມື້ເນາະ ກຳມະການເພິ່ນແຜ່ນີ້ກະສ່ວນກຳມະການແຜ່ ແລ້ວເພິ່ນຊິສະຫຼຸບຍອດ ແລະ ຊິຕໍ່ຍອດເນາະ. ໃຜ າງຕາແຫຼວເພິ່ນຊິຕໍ່ນຳເທົ່າເລີເດ້ມື້ນີ້ເນາະ. ທາງວັດຕາແຫຼວ ຫຼືວ່າທາງທຳພະເຮົາເນາະ. ທາງວັດກະລາງເໜືອ ກະລາງໃຕ້ເນາະ. ວັນເຫິງໆຈະເຈີກັນເທື່ອໜຶ່ງ ເຫິງໆຍັງພໍອອກເນາະ. ຈະໄດ້ບຸນ ແຕ່ວ່າຢ່າປະເດີ ວັນສິນວັນພໍ້. ໂອ້ ຫົວໜ້າຕໍ່ຍອດ 50,000 ກີບເນາະ. ຊື້ແຕ່ 39 ຜູ້ໃດ? ຊື້ຂ້ອຍ ຊື້ລາວ. ໃຊ່ຜູ້ນີ້. ເອົາ ບ່າວນົງກໍຊິໄດ້ຕໍ່ຍອດ 50,000 ກີບເນາະ. ເພິ່ນກຳລັງຊິຈົດລາຍການຜູ້ທີ່ຕໍ່ຍອດ ແມ່ເລກບໍ່? ແມ່ເລກ. ເອົາ ໃຫ້ຖືກໃຫ້ເຮງເດີ ເຮງໃຫ້ໄປຢູ່ພຸ້ນແຫຼະ. ເພິ່ນຂຽນລາຍຊື່ຕໍ່ຍອດແລ້ວ ເພິ່ນກໍຊິໄດ້ອ່ານເນາະ. ຊາວບ້ານເຂົາເຈົ້າກໍຫາກັນຕັກບາດແລ້ວ ເພິ່ນກໍນັ່ງຖ້າຄູບາອາຈານເພິ່ນສັນເຂົ້າ ແລ້ວເພິ່ນກໍຊິໄດ້ຕໍ່ຍອດຕາມກຳລັງສັດທາ. ທິດຫວ່າງມາບໍ່? ທິດຫວ່າງ ທິດຫວ່າງທຳພະມາບໍ່? ບໍ່ໄດ້ມານະ. ຖາມຫາບ່າວບາງແລ້ວ ຄູບາອາຈານ. ຈອນ ແມ່ອອກຈອນມາບໍ່? ແມ່ອອກຈອນ ວ່າເນາະ ລູກຫຼານເພິ່ນ. ທາງນີ້ຄົນຫຼາຍໆ ແຖວເຂດນອກເຂົາເຈົ້າກໍທຳບຸນກັນແບບນີ້. ທາງໃດສຸດທຳພະ ຫຼືທາງເລີດທຳພະ? ທາງໃຕ້ເນາະ. ກະລາງໃຕ້ນີ້ຢູ່ທາງໃດ? ກະລາງເໜືອ. ໂອ້ ຍັງຫຼາຍຢູ່ເນາະ ຢູ່ທາງຕະລາງກໍມີເນາະ. ຍັງລໍ ຍັງມາບໍ່ໝົດຊອງອະເດີ. ສະເພາະອັນນີ້ນະ ໂຕຈິງ ອັນນີ້ນະ ໂຕຈິງໃນປັດຈຸບັນນີ້ ຟັງທາງນີ້ 2,093,000 ເດີ ແມ່ອອກເດີ. ເງິນປັດຈຸບັນນີ້ເດີ ແຕ່ວ່າຊອງຍັງມາບໍ່ໝົດ. ບັດນີ້ເງິນບາດນີ້ 4,120 ບາດເນາະ. ນີ້ 4,120 ບາດແລ້ວ ເງິນບາດປັດຈຸບັນນີ້ເດີ. ເງິນກີບນີ້ແມ່ນວ່າ 2,093,000 ເດີ ປັດຈຸບັນນີ້ເນາະ. ເງິນລວມ ເງິນກໍ່ສ້າງເຮົາຫັ້ນເນາະ ປັດຈຸບັນນີ້ ອັນນີ້ເດີ. ເອົາ ວັນນີ້ກໍຕໍ່ຍອດກັນເດີ ຜູ້ໃດຊິຕໍ່ຍອດ ຕໍ່ຍອດກັນໃໝ່ ອັນນີ້ເນາະ. ຜູ້ໃດຊິຕໍ່ຍອດ ຕໍ່ຍອດໃໝ່ ອັນນັ້ນໃສ່ຖົງຢາງໄວ້ ຮູ້ຈຳນວນລົດອັນນັ້ນມັນແຫຼະ. ຮັລໂຫຼ ຂ້ານ້ອຍຂໍໂທດຂໍອະໄພເນາະ ນຳພໍ່ແມ່ຄູບາອາຈານ. ຊິໄດ້ອ່ານຊື່ເນາະ ມາຕໍ່ຍອດຕໍ່ຫາງກັນໄດ້ ອັນນີ້ນະ ທັງຕາລາງ. ຄືຜູ້ທີໜຶ່ງ ນາງຍອດ 10,000 ກີບ ບ້ານກະລາງດອນຊາດເນາະ. ສາທຸ ແລ້ວກໍທ້າວວົງ 1,000 ກີບບໍ່ນີ້ ວັດດອນຊາດ ໜຶ່ງ ບໍ່ ຂຽນ 1,000. ພໍ່ແມ່ພີ່ນ້ອງ ສະຫວັດດີອີກຄັ້ງໜຶ່ງເນາະ. ນີ້ກໍຄືທາດ ຫຼື ເຈດີຂອງຫຼວງປູ່ທີ່ເພິ່ນລ່ວງລັບໄປນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍໄດ້ລ່ວງລັບໄປ 2 ປີແລ້ວ. ເພິ່ນກໍໄດ້ມາເຮັດບຸນ ເຮັດອຸທິດສ່ວນບຸນສ່ວນກຸສົນຫາເພິ່ນ. ນີ້ກໍຄືກອງກ້ອນຫີນທີ່ຫຼວງປູ່ເພິ່ນມັກມາກອງໄວ້ ກອງໄວ້ເປັນເຈດີ ພໍ່ແມ່ພີ່ນ້ອງເນາະ. ນີ້ກໍເຮັດໃຫຍ່ເດ້ ພໍ່ແມ່ພີ່ນ້ອງ ເຈດີນີ້ ເພິ່ນກໍຢາກເຮັດເປັນອຸໂມງຄັກແນ່ ເຮັດເປັນອັນນີ້ແຫຼະ ບາງເທື່ອ. ອັນນີ້ກໍລູກຫຼານເພິ່ນ ພໍ່ແມ່ພີ່ນ້ອງ ທັງລູກທັງຫຼານ. ອ້າວ ກວດ ອັນນີ້ກໍຫຼານ ຫຼານຊາຍສຸດທີ່ຮັກຂອງຫຼວງປູ່ ແຕ່ກ່ອນເພິ່ນເຄີຍບວດ. ຈັ່ງຊີ້ແຫຼະຄັກ. ບ້ານເພິ່ນບໍ່ມີຝອຍເດ້. ປີໜ້າກໍເຮັດອີກບໍ່ນະບຸນນີ້ເນາະ? ຄືວ່າເຮັດທຸກປີບໍ່? ປີໜ້າເຮັດທຸກປີ ເຮັດທຸກປີ ເພິ່ນວ່າ ກໍສ່ຳວ່າມາ ທຸກວັນທີ 23 24 ແລ້ວແຕ່ອັນນີ້ເນາະ ຂໍໃຫ້ຫຼັງສົງການນີ້ເພິ່ນກໍເຮັດແລ້ວເນາະ ຫຼັງສົງການ. ອັນນີ້ລູກສາວເພິ່ນ ອັນນີ້ກໍປ້າ ຄັນບ່າວນົງກໍເອີ້ນວ່າປ້ານະ ແຕ່ວ່າເປັນພັນລະຍາຂອງຫຼວງປູ່ ສະໄໝເພິ່ນເປັນຄາລະວາດ. ເອົາ ລູກສາວເພິ່ນອັນນີ້ ເພິ່ນມາຈາກປະເທດຢູໂຣບ ໃຫ້ພີ່ນ້ອງ ບໍ່ບອກວ່າປະເທດຫຍັງ ມາຈາກຢູໂຣບກໍແລ້ວກັນ. ໄກເດ້ ຂ້າມນ້ຳຂ້າມທະເລ. ຢາກໄດ້ນ້ຳນະເຮີ້ຍ ຂໍນ້ຳໄດ້ບໍ່? ຕະ ດີໆໆ ລູກຫຼານເດ້ ຫຼວງປູ່ກໍບອກລູກບອກຫຼານແດ່ເດີ. ຜູ້ຂ້າບໍ່ເອົາຫຍັງຫຼາຍດອກ ຜູ້ຂ້າຂໍໃຫ້ມີຍອດວິວຫຼາຍໆ ຜູ້ຕິດຕາມເຍີະໆ ເນາະ ຍອດວິວຫຼັກໝື່ນຫຼັກແສນ. ລູກຫຼານບໍ່ຂໍເລກດອກ ລູກຫຼານຂໍແຕ່ຍອດວິວ. ລູກຫຼານໄດ້ຍອດວິວ ໄດ້ຍອດວິວຫຼາຍໆ ໄດ້ FC ເຍີະໆ ກໍພູມໃຈເລີຍ ສ່ຳວ່າຖືກເລກແຫຼະເນາະ. ນີ້ນ້ອງມີຂອງຫອມຂອງນ້ອງ. ຈຸດເລີຍ ໄໝ້ເດ້ ແບບນີ້ແຫຼະມັນຈັ່ງໄໝ້ແຮມໆ ຈັ່ງໄໝ້ບໍ່ແຮງ. ໄປພີ່ນ້ອງ ດຽວຊິພາຣີວິວສາລາເພິ່ນນີ້ແຫຼະ ທີ່ເພິ່ນຈະປຸກ ກໍຄືບ່ອນນີ້ເພິ່ນວ່າຈະຍົກອອກນະ ໄປພີ່ນ້ອງ ເພິ່ນຈະຍົກສາລາໂຕນີ້ ບໍ່ຮູ້ວ່າຍົກໄປທາງໃດ ວ່າ ໂຕ ພໍ່ແມ່ພີ່ນ້ອງ ລູກຫຼານເພິ່ນກໍປັດກວາດ ໂອ້ຍ ເປັນຕາໄດ້ບຸນຫຼາຍ. ໄດ້ຫຼາຍ ໄດ້ຫຼາຍແລ້ວນີ້ ເຮັດແລ້ວກໍປັດກວາດວັດວາ ໄດ້ບຸນເຕັມແນ່ນອນແບບນີ້. ນີ້ແຫຼະພໍ່ແມ່ພີ່ນ້ອງ ສາລາໄມ້ນີ້ ເພິ່ນວ່າຊິຈັ່ງໃດແຫຼະ ຊິຍົກສາລາໂຕນີ້ ຊິຍົກຍ້າຍໄປທາງອື່ນກໍບໍ່ຮູ້ຄືກັນ ໄດ້ຍິນເພິ່ນວ່າ ຢ້ານເພິ່ນຍ້າຍມາທາງນີ້ ກໍບໍ່ແນ່ໃຈໄປພີ່ນ້ອງ ແຕ່ວ່າເພິ່ນຈະຕັ້ງ 24 ເສົານະ ບ່ອນນີ້ແຫຼະໃຫ້ພີ່ນ້ອງ ເພາະວ່າໂຕນີ້ມັນກໍຖືວ່າໃຊ້ງານໄດ້ດົນແລ້ວ ເກືອບ 10 ກວ່າປີ ເພິ່ນກໍເລີຍຢາກເຮັດໃໝ່ ກໍຄືຄູບາອາຈານ ພະອາຈານເພິ່ນມາກຳກັບນັ້ນແຫຼະ ເພິ່ນເຫັນຊາວບ້ານນີ້ກະສາມັກຄີກັນເຮັດບຸນເຮັດທານ ມັກເຮັດບຸນເຮັດທານນັ້ນແຫຼະ ເພິ່ນກໍເລີຍຢາກເຮັດສາລາໃຫ້ມັນໃຫຍ່ ມັນອາດຈະເຮັດແບບຕ່ຳໆ ໂຕນີ້ມັນອາດສູງໂພດໃຫ້ພີ່ນ້ອງ. ສາລາເຂດນອກສ່ວນຫຼາຍມັນຊິເປັນແບບນີ້ແຫຼະ ໄປພີ່ນ້ອງ ຈະເປັນແບບໄມ້ເນາະ ເຂດນອກສ່ວນຫຼາຍຈະເປັນແບບນີ້ ແຕ່ວ່າໃນເມືອງນະ ເຂົາເຈົ້າກໍບໍ່ເຮັດແບບນີ້ແລ້ວ ໄປພີ່ນ້ອງ ຈະເປັນເສົາໄມ້ຊັ້ນດຽວເລີຍນະ ໄປພີ່ນ້ອງ. ໂຕນີ້ເພິ່ນອາດຈະຍ້າຍໄປໝ່ອງໃດໝ່ອງໜຶ່ງ ກາງເລີຍເດ້ນີ້ ກາງສາລາ ກາງເດີ່ນວັດເນາະ ກະບໍ່ແນ່ໃຈວ່າເພິ່ນຊິຍ້າຍໄປທາງໃດ ໄດ້ຍິນຂ່າວໆນະ. ມາທາງນີ້ກຸຕິຍາປູ່ເພິ່ນທີ່ສ້າງໄປພີ່ນ້ອງ ກຸຕິເພິ່ນສ້າງ ໂອ້ຍ ຊົງນີ້ກໍຄັກເຕີບເດ້ພີ່ນ້ອງເອີຍ. ໂອ້ ເປັນຈັ່ງໃດໃຜພີ່ນ້ອງວ່າ ຫຼວງປູ່ເພິ່ນສ້າງເອງເດ້ນີ້ ອອກແບບເອງ ເພິ່ນກໍເລີຍຄ່ອຍໆເຮັດຄືກັນ. ແຕ່ກ່ອນບ່າວນົງກະ ສະໄໝກ່ອນກະຍັງບໍ່ໄດ້ອັນນີ້ ຕອນນັ້ນບ່າວນົງກະເປັນຄູບາອາຈານນີ້ ເປັນຫຼວງພີ່ ດົນໆກະໄດ້ມາຮ່ວມບຸນນຳເພິ່ນ ສັງຄະທານ ທຳບຸນນີ້ແຫຼະ. ນີ້ໄປພີ່ນ້ອງ ໄປ ດຽວບ່າວນົງຊິໄດ້ເກັບອັນຊ່ອຍເພິ່ນກ່ອນ ເກັບຂະຫຍະຊ່ອຍເພິ່ນກ່ອນໄປພີ່ນ້ອງ. ໄປ ເອົາບຸນນຳກັນເດີພີ່ນ້ອງເດີ. ຈັ່ງໃດກໍຂອບມົກຂອບໃຈ ຂອບຄຸນທີ່ໃຫ້ກຳລັງໃຈ. ບ່າວນົງຊິມາເກັບກວາດຂະຫຍະຊ່ອຍເພິ່ນ ພໍໄດ້ບຸນນຳເພິ່ນແດ່. ປ້າລຸງ ໃຫ້ເຫັນລູກເຫັນຫຼານ. ໂອ້ ເຫັນລູກຫຼານຕົວໜຶ່ງ ໄວແທ້. ຈະວ່າເລັງໜ້າ ທາງພຸ້ນນຳບໍ່ເຮົາ? ໄປທາງພີ້ເອົາ ທາງນີ້ກໍກວດໄປພີ່ນ້ອງ. ມາລັດ ໄອ້ລຸດ ເສຍແລ້ວລັດ ກວດຂີ້ເຫຍື້ອໄປພີ່ນ້ອງ ມາໃກ້ໆ ກວດໃບໄມ້ ແມ່ນບໍ່ໃບໄມ້? ແມ່ນ ກວດເຄືອໄມ້ ກວດດອກໄມ້ຫັ້ນນາ ນີ້ຄືດອກໄມ້ ແຕ່ມັນເປັນສີແບບນີ້. ທີ່ຈິງນະເກັບເອົາເນາະ ມັນຊິປິວໄປທາງພຸ້ນເບິດ ກວດເອົານອກວັດເດ້. ທີ່ຈິງນະເກັບເອົາກໍໄດ້ ແຕ່ວ່າເຮົາ ໂອ້ ມືກ້ອງເຮົານີ້ດີເຮີ້ຍ ພີ່ນ້ອງເອີຍ ມືກ້ອງລະດັບໂປຣ ຈ້າງມາ ນັ້ນບໍ່ໄດ້ຈ້າງດອກເນາະ ມືກ້ອງມາຈາກປາກເຊ. ແມ່ນ ກວດໄປຕາມລົມດີ ແຕ່ວ່າເຮົາກວດຖືກທາງ. ແມ່ນບໍ່ອ້າຍຄຳນ້ອຍ? ແມ່ນ. ເວົ້າໄປນຳແມ່. ເວົ້າບໍ່ເປັນ. ເວົ້າບໍ່ເປັນ. ບັນຍາຍ ບັນຍາຍຊ່ອຍແດ່ ວ່າຕອນນີ້ນະບ່າວກຳລັງເຮັດຫຍັງຢູ່? ຖ່າຍຄລິບ. ຮະ? ກວາດຂີ້ເຫຍື້ອ. ກວາດຂີ້ເຫຍື້ອ. ກວາດຂີ້ເຫຍື້ອຢູ່ໃສ? ຢູ່ວັດ. ຢູ່ວັດບໍ່? ເອີ. ຜູ້ຖ່າຍຂ້ອຍ ຜູ້ຖ່າຍຂ້ອຍກໍບໍ່ບັນຍາຍໃຫ້ພໍ່ແມ່ພີ່ນ້ອງຟັງເລີຍ. ດີແລ້ວເຂດນອກເພິ່ນຈູດເລີຍ ເພິ່ນກວາດແລ້ວເພິ່ນຈູດເລີຍ. ໂອ້ ຕົ້ນຕານນີ້ໄດ້ກິນເດ້ນີ້ ເຫັນບໍ່ຢູ່ເຮືອນນະ. ບັກຫຳເຮັດຈັ່ງໃດກິນຄືໄດ້ ຄືເອົາລົງຈົນເບິດ ບໍ່ໄດ້ຂຶ້ນໃຫ້. ຈັກໃຜມາ ບານສະລິ. ເອີ ເຂົາຂຶ້ນໃຫ້ບໍ່? ເອີ ເຂົາຂຶ້ນ ເຂົາຂຶ້ນ ເຂົາເມືອ. ເອີ ບໍ່ໄດ້ສູບຢາ ປະໄວ້ນີ້ແຫຼະ. ເອີ ໄປຫາຜູ້ໃດມີກາໄຟມາຈູດໃຫ້ ພຸ້ນເດ້ ແມ່ປ້າເພິ່ນເດ້. ສອງຊີ້ນ ເສັດສິ້ນແລ້ວ ສະອາດສະອ້າງເລີຍ. ເຮັດບຸນແລ້ວ ນີ້ແຫຼະເຮັດບຸນຂອງແທ້ ໃຫ້ເພິ່ນນະ ເຮັດແລ້ວບໍ່ໃຫ້ວັດເພິ່ນຮົກພ້ອມ ໄດ້ບຸນທັງກາງເວັນກາງຄືນເພິ່ນນະ. ກວາດບໍ່ຟັງນະ? ກວາດບໍ່? ກວາດໄປ ໄປ ກະເທີຍໄດ້ ເອີ ກະເທີຍໄດ້ເຮັດ ເຮັດໃຫ້ມັນສຸດຊະ. ໄປພີ່ນ້ອງ ເອົາ ຊິໄດ້ກວາດຊ່ອຍເອື້ອຍເພິ່ນນະ ໄປພີ່ນ້ອງ ອາດຈະໄດ້ຂໍກຳລັງໃຈໄປພີ່ນ້ອງ ຜູ້ລະໄລ ຜູ້ລະແຊ.